AK2 ເນາະພີ່ນ້ອງເນາະ, ຍິງເທສໄລຍະ 35 ແມັດໃຫ້ລູກຄ້າ. ເອົາເປົ້າໄຫຼເນາະ ເອົາເປົ້ານັ້ນເນາະ. ໜຶ່ງລູກ 5.52. ຕົກໄປເທິງໜ້ອຍໜຶ່ງເນາະ. ຮູເກົ່າ ຮູເກົ່າ. ລືມເອົາໂມ່ມາເນາະ. ເຫັນປະ? ຮູເກົ່າ ຮູເກົ່າເລີຍ. ນີ້ ຮູເກົ່າ ຮູເກົ່າ. ໂອ້ ບ່ອນເກົ່າ ບ່ອນເກົ່າພີ່ນ້ອງ. ໂອ້ຍ ເຈີຍເອີຍ. ຍິງບ່ອນໃໝ່ໃຫ້ເບິ່ງເນາະ ຈິລະ ຍິງໃສເນາະ ບໍ່ມີບ່ອນຊິຍິງແລ້ວເນາະ. ເປົ້າຂາວໆເຕັມ ເປົ້ານັ້ນແຫຼະ. ເປົ້າຂາວໆນ້ອຍ. ອັນນີ້ໄລຍະ 40 ປາຍແມັດນະ ອັນນີ້ນະ. ເດ້ ມັນໄປເຫັນ ຕົວນັ້ນຟົງ 45 ແມັດເດີ ເປົ້ານີ້. ມາຍິງກອມບ່ອນໃໝ່ໃຫ້ເບິ່ງເນາະ ຍິງບ່ອນຊ້ຳອີກບາດໜຶ່ງ ເດ້ ບ່ອນເກົ່າ ບ່ອນເກົ່າ. ຍິງບ່ອນໃໝ່ເນາະ. ໂອ້ຍ ຈິດເນາະ ຕົກໃສ່ນະ. ບໍ່ເຫັນເປົ້າເລີຍ. ຕົກເທິງໜ້ອຍໜຶ່ງ ຂຶ້ນໄປເທິງໜ້ອຍດຽວເນາະ. ຟ້າລົມແຮງໂພດ. ໂອ້ຍ ຟ້າລົມແຮງໂພດເນາະ. ເດ້ ເຫັນບໍ່ພີ່ນ້ອງ ຖືກເອົາ ຖືກເອົາ. ເດ້ພີ່ນ້ອງ. ເດ້ ປະມານນີ້ເນາະພີ່ນ້ອງ ອະນຸຍາດຖອດສະໂຄບແຄມເນາະ. ນີ້ເນາະພີ່ນ້ອງ FAK2 ເນາະ ກ້ອງດິສຄັຟເວີຣີ 3 ເຖິງ 12 ເຮົາໃສ່ສະໂຄບແຄມເນາະ ໄລຍະຍິງກໍຟູນແດ່ເນາະ ໃສ່ຟູນເນາະ. ອັນນີ້ 35 ແມັດ ອັນນັ້ນ 40 ແມັດ 40 ປາຍແມັດພີ່ນ້ອງ ໄກສົມຄວນ. ໃຜສົນໃຈກໍທັກມາເນາະ ມີທັງລູກມອນເຕີ ແລ້ວກໍລູກຫົວໂຫຼມເນາະ. ນີ້ມອນເຕີ 5.52 ກໍຊິປະມານນີ້ເນາະ.